ໄປພີ່ນ້ອງ ມື້ນີ້ກໍມາສາລະພາບ ຊິມາສາລະພາບເພິ່ນເດ້. ໂອ້ ສາລະພາບເລີຍບໍ່? ແມ່ນ. ໂອ້ ສາລະພາບໄດ້ມື້ນີ້ເດ້. ທຳໃຈໄດ້ແລ້ວບໍ່? ສະແດງວ່າຫຍັບເຂົ້າໃກ້ໆໄດ້ບໍ່? ຊິມາສາລະພາບ. ໂອ້ ອັນໃກ້ໆຫູແລ້ວເນາະ. ໂອ້ ໃກ້ໆ ເພິ່ນຊິມາສາລະພາບ. ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ ພໍ່ແມ່ພີ່ນ້ອງ ບ່າວນົງຊື່ໆເນາະ. ມື້ນີ້ຊິມາສາລະພາບສາວພອນ ພໍ່ແມ່ພີ່ນ້ອງ ເວົ້ານຳຍິ້ມນຳ ຊິມາສາລະພາບສາວພອນເພິ່ນ ຄືວ່າມີກະແສດັງເດ ເລື່ອງຜົວໃໝ່ເພິ່ນນີ້ນະ ຈັ່ງໃດເພິ່ນຊິ ຫຼາຍຄົນກໍມາຄອມເມັນວ່າ ມັກຫຼືບໍ່ມັກກໍຄວນຈະບອກເພິ່ນ ຢ່າໃຫ້ຄວາມຫວັງກັບເພິ່ນ ແມ່ນເນາະ. ໂອ້ຍ ບ່າວນົງກໍຈັ່ງໃດເນາະ ຊິມາຊ່ອຍເພິ່ນ ຫຼືຊິມາເອົາເພິ່ນ ມັນແມ່ນແນວບໍ່ ໃຫ້ພີ່ນ້ອງເນາະ ມັນບໍ່ແມ່ນແນວເນາະ. ຈັ່ງໃດກໍໃຫ້ກຳລັງໃຈບ່າວນົງຄືເກົ່າເດີ ໃຫ້ພີ່ນ້ອງນະ ເອົາບໍ່ເອົາກະ ອັນ ຊິມາບອກມື້ນີ້ແຫຼະ. ບ່າວນົງກະບໍ່ແມ່ນວ່າ ບໍ່ແມ່ນຄົນຫຸນຫັນພັນແລ່ນ ໃຫ້ພີ່ນ້ອງ ທຸກຢ່າງກະໃຊ້ເວລານະ. ໄປເບິ່ງນຳກັນ ນີ້ແຫຼະ ໃຫ້ພີ່ນ້ອງ ບັນຍາກາດຕອນເຊົ້າໆ 10 ໂມງກວ່າ ໃຫ້ພີ່ນ້ອງ ຫຼາຍຄົນກໍ ໂອ້ ຫຼາຍຄົນກໍຟັງສຽງໄປຂ້າງດຽວກັນເບິດ ໃຫ້ພີ່ນ້ອງ. ສະບາຍດີບ່າວບາງ. ໂດຍ ສະບາຍດີ. ສອບຖາມເພິ່ນນີ້ແຫຼະ. ແລ້ວ ຖາມແລ້ວບໍ່? ຖາມເລື່ອງໃດນັ້ນ? ຖາມແລ້ວວ່າມັກຜົວບໍ່? ເພິ່ນຊິເອົາລູກເອົາຜົວແຫຼະ. ໂອ້ ໄດ້ຍິນຂ່າວວ່າຊິເອົາຜົວວ່າຊັ້ນ ກໍເລີຍມາຖາມຄ່າດົງຄ່າດອງອີກນະ. ໂອ້ ເທົ່າໃດຄ່າດອງເພິ່ນ? ຄ່າດອງເພິ່ນວ່າ 5-6 ລ້ານກໍໄດ້. ແນ່ 5-6 ລ້ານ. ເອົ້າ ແມ່ນ ຂ້ອຍຖາມເທົ່ານັ້ນຄື 10 ລ້ານຊັ້ນ ຈັ່ງໃດກັນ? ເວົ້າເພື່ອຕໍ່ນະ ຕໍ່ໄປຕໍ່ມາ ເຈົ້າຖາມໄປຂໍວ່າເດ້ ຜູ້ໃຫຍ່ມັນໄດ້ເວົ້າ. ແຕ່ວ່າທາງເຈົ້າບົງເຈົ້າບ່າວນີ້ເພິ່ນກໍໝາຍໄວ້ແລ້ວໃດ໋. ເອົ້າ ໝາຍໃຜ? ເພິ່ນວ່າມີທັນໄດ້ບອກວ່າຊັ້ນ ຮອດມື້ເພິ່ນຍັງບອກ. ໂອ້ ເປັນຄວາມລັບທີ່ເປີດເຜີຍບໍ່ໄດ້. ແມ່ນ ເພິ່ນຍັງປິດບັງຢູ່ຫັ້ນນະ. ບ່າວນົງກໍອັນສອບຖາມເພິ່ນເດີ ແບບເລື່ອງອັນຜູ້ບ່າວຫັ້ນນະ. ໂອ້ ໂດຍໆ ວ່າອັນ ລະຫວ່າງຖາມນັ້ນແຫຼະ ເພິ່ນກໍວ່າຖ້າຮອດມື້ຈຶ່ງເປີດເຜີຍວ່າຊັ້ນນະ. ແຕ່ວ່າທາງເຈົ້າບ່າວເພິ່ນຕົກລົງປົງໃຈແລ້ວແມ່ນເພິ່ນຊິໄປຢູ່ນຳເລີຍເດ້ເພິ່ນວ່າ. ອາໂຍ ທາງນີ້ເພິ່ນປະເລີຍ ປະເລີຍຕິ? ປະເລີຍ. ພ້ອມໄປຢູ່ນຳ ເຮືອນຫັ້ນ ຍັງເມືອບໍ່ຢູ່ ມັນຄື ໂອ້ ໄປໆມາໆແຫຼະເນາະ. ເພິ່ນວ່າຢາກໄດ້ອັນຜູ້ໄຖໄຮ່ໄຖນາວ່າຊັ້ນ ໄປໄດ້ເຮັດນາ. ໂອ້ ເຫດຜົນທີ່ເພິ່ນຢາກໄດ້ອັນຄູ່ວ່າຊັ້ນຊະ. ມື້ນີ້ກໍວ່າຊິໄປຖາມເລື່ອງນີ້ແຫຼະ ເປັນໃດຄືຢາກໄດ້. ກໍເລີຍເພິ່ນຕອບວ່າແນວນັ້ນນະ. ລະຫວ່າງກະ ບາດນັ້ນຈັ່ງຊິໄປສອບຖາມທາງເຈົ້າບ່າວເພິ່ນອີກນະ ແຕ່ວ່າ ເອີ້ນເຈົ້າບ່າວ ໂອ້ ແມ່ນເນາະ ອັນຜູ້ທີ່ເພິ່ນອັນຄິດຢູ່ໃນໃຈຫັ້ນນະ. ກໍເລີຍຊິໄປຖາມເພິ່ນອີກວ່າ ສະແດງວ່າເຈົ້າກໍຮູ້ຕົວນີ້. ກໍຮູ້ ແຕ່ວ່າເພິ່ນຍັງປິດໆຢູ່ນະ. ປິດໃສ່ບ່າວນົງບໍ່ຈັກນີ້ເນາະ. ແມ່ນ ສະມິງ ໄປທາງລະ ໄປເບິດແຫຼະ ຂາວໄອ້ປອງໄປໃສເບິດ? ໂອ້ຍ ລະອອກໜ້າອອກສະປ່າເລີຍ. ຄືດີແທ້ ບໍ່ມີອາຫານກິນບໍ່? ໂດຍ ແມ່ນບໍ່? ອັນກະປອງໄປກັບຂະເຈົ້າໄປຫຼາຍໆຄົນບາງທີນີ້. ໂດຍ ໂອ້ ເດັກນ້ອຍຫຼາຍໆຄົນນະບໍ່? ໂອ້ ທີ່ເຮົາຜ່ານເຮົາມານີ້ຄືເນາະ ກໍເຫັນຢູ່. ເຈົ້າ ແຕ່ວ່າຄ່າດົງຄ່າດອງເພິ່ນນີ້ເພິ່ນກໍໄດ້ເວົ້າມາແລ້ວ ເວົ້າສູ່ຟັງນະ ເວົ້າສູ່ຟັງມາແລ້ວເນາະ. ໂອ້ຍ ໄປ ຈັກໃຜຊິມັກ ອັນເວົ້າຊື່ໆ ອັນ ໂອ້ຍ ມີຜູ້ມັກມີໃຄ ແລ້ວກໍ ກະກຳໄລເດ້ເອີຍ ຖ້າໃຜມັກກໍໄດ້ເນາະ ເພາະວ່າລູກ ເວົ້າແຕ່ຄ່າດອງຊື່ໆ ລູກບໍ່ນ້ອງ ເຂົາມັກ ເພາະວ່າ ເນາະ ແມ່ນແຫຼະ ຂ້ອຍຄ່ານຳເຈົ້າເດ້ ຮັກເຂົາຄັ້ງດຽວກໍບໍ່ໄດ້ເດ້ເນາະ ເລີຍດອກ ຂ້ອຍບໍ່ເວົ້າດອກ ເນາະ. ແຕ່ວ່າທາງຜູ້ບ່າວແບບບໍ່ຮູ້ວ່າເພິ່ນຊິມັກບໍ່ເນາະ. ກໍຕ້ອງໄປຖາມເພິ່ນອີກເທື່ອໜຶ່ງອີກ ຖາມແນວນັ້ນແຫຼະ. ນີ້ ຄັນສົມມຸດວ່າເຈົ້ານີ້ຖ້າບໍ່ໄດ້ລົມບໍ່ໄດ້ແອ້ນເພິ່ນບໍ່? ບໍ່ໄດ້ເວົ້າແນວນັ້ນນະ. ກໍຊິມັກຜູ້ດຽວຊິເປັນ ແຕ່ວ່າເນາະ ບ່າວນົງ. ກໍຊິມັກຜູ້ດຽວ ລົມກໍແອ້ນເພິ່ນແນ່ເນາະ ຜູ້ບ່າວກໍໄດ້. ບໍ່ໄດ້ລົມບໍ່ໄດ້ແອນກັນ ເສຍມັກຂ້າງດຽວ. ລູກມັກຜູ້ດຽວ ໂອ້ຍ ມັນເປັນໝາໄດ້ຕົວະ. ມັກຂ້າງຂວາຫຼືຂ້າງຊ້າຍ? ເວົ້າເນາະ ເວົ້າລາວ ເຈົ້າມັກອີ່ຫຼີບໍ່? ໂອ້ຍ ມັກ ເຂົາເວົ້ານ້ອງມັກຂ້ອຍ ເອົາແລ້ວ ສະແດງວ່າອັນມັກເວົ້ານ້ອງເບິດນີ້. ອາໂຍ ເຂົາກໍຊິມັກຜູ້ດຽວ ເຂົາເວົ້ານ້ອງ ສະແດງວ່າເປົ້າໝາຍຄືເວົ້ານ້ອງວ່າ. ໂອ້ ແນວນັ້ນເຂົາເວົ້າ ແນວນັ້ນ. ແມ່ນ ມັກ ເຂົາເວົ້າ ອະໄລ ໂອ້ ຂ້ອຍມັກ ສະໝິງຄືນຽມແຕ່ຂ້ອຍບາດນີ້ນະ. ສະໝິງຍິ້ມອີກ. ຮະ ສະໝິງ ຈະຊິມີພໍ່ໃໝ່ແລ້ວບໍ່ສະໝິງ? ມັກ ມັກເດ້ ເຂົາວ່າມັກ ມັກເລີຍໆນະຂ້ອຍ. ບໍ່ແລ້ວເນາະ ກໍມັກແບບຈິງຈັງນັ້ນແຫຼະເນາະ. ມັກເລີຍໆ ເຂົາວ່າມັກ ມັກເລີຍໆ ບໍ່ໄດ້ໄປ ມັກເລີຍໆ. ປາດໂທ້ ພໍ່ແມ່ພີ່ນ້ອງ ບ່າວນົງຈັງເລີຍບາດນີ້ ຈັງມັງເລີຍ ໄປບໍ່ເປັນ ໄປບໍ່ເປັນເລີຍວ່າ. ອັນສາວພອນແບບສາລະພາບຕໍ່ໜ້າເລີຍ ແບບມັກບ່າວນົງ. ນັ້ນເຂົາເວົ້າ ປາດໂທ້ ນ້ຳຕາຊິແຕກເລີຍ. ໂອ້ຍ ຢູ່ໄວລະໄກ ເວົ້າແນວນັ້ນກໍເວົ້າເນາະ. ດີໃຈເດ້ນີ້ ມີຄົນມັກ. ໂອ້ ດີໃຈຫຼາຍ ມີຄົນມັກ. ແຕ່ພີ່ກໍດີໃຈຫຼາຍວ່າຊັ້ນ. ດີໃຈຫຼາຍ ມີຄົນມັກຢູ່ ຄິດວ່າມີແຕ່ຄົນຊັງເລີຍແມ່ນເນາະ. ຄົນມັກກໍມີຢູ່. ໂອ້ ຄົນມັກກໍມີຢູ່ ເນາະ. ຟັງກັນເດີ ບ່າວນົງວ່າ. ກໍຄ່ອຍເບິ່ງກັນໄປຫັ້ນແຫຼະເນາະ. ເຮັດໄປເລີຍແຫຼະບ່າວນົງ. ເຂົາເວົ້າແນວໃດກໍເວົ້າ. ເຈົ້າຄືເປົ້າໝາຍເລີຍໄດ໋. ອັນນີ້ຄືເປົ້າໝາຍເດີ ເພີ່ນເນາະ. ແຕ່ວ່າເປົ້າໝາຍອັນຊິຢູ່ບໍ່ ຫຼືຊິບໍ່ຢູ່ກໍບໍ່ຈັກເດີ ໂຕນີ້ເດີ. ຕ້ອງຖາມມັນໜ້ອຍໆ ເອົາບໍ່ພໍ່ໃໝ່? ເອົາພໍ່ໃໝ່ຢູ່ບໍ່? ເອົາບໍ່? ເອົາບໍ່ສະໝິງ? ເອົາບໍ່ສະໝິງ? ແນ່ ແມ່ຍົວະໄອ້ ແມ່ຄືບໍ່ໃຫ້ລູກເອົາ. ເອົາບໍ່ສະໝິງ? ເອົາບໍ່ລະ? ເອົາບໍ່? ໂຕ ລູກວ່າເຊີຍເລີຍ. ເອົາເບິ່ງສາຍຕາລາວພໍແລ້ວນະ. ເຊີຍສະແດງວ່າບໍ່ເອົາແລ້ວນີ້ເນາະ. ແມ່ເດ້ຊະ? ມີແຕ່ແມ່ຊິເອົາ ລູກບໍ່ພ້ອມ ໂອ້ ກໍໄປບໍ່ໄດ້ເລີຍແບບນີ້ເນາະ. ຄັນແມ່ເອົາ ລູກບໍ່ເອົາ ບໍ່ໄດ້. ແຕ່ວ່າໃນໃຈເອື້ອຍກໍ ໝໍຂາວຫັ້ນ. ເອົາ ວານນີ້ເດ້ຊັ້ນ ເຫັນໝໍຂາວຄືຢາກຮ້າຍຮອດແມ່ວ່າແມ່ຊິເອົາຜົວໃໝ່. ແນ່ໆໆ ຂ້ອຍເຫັນເດ້ ຂ້ອຍເຫັນເດ້. ຢ້ານລູກມີພໍ່. ລາວຖາມຫັ້ນ ເອົາວ່າ ພໍ່ໃໝ່. ໝໍຂາວມັນຮ້າຍ. ນັ້ນ ເຫັນບໍ່ ເຫັນບໍ່? ຢ້ານລູກມີພ້ອມເນາະ. ເຈົ້າຊິເຮັດຈັ່ງໃດ? ເອົາ ເຈົ້າຊິເຮັດຈັ່ງໃດ? ເວົ້າຢອກຊື່ໆເດີ. ຄັນລູກບໍ່ພ້ອມ ເຈົ້າຊິເຮັດຈັ່ງໃດ? ບໍ່ພ້ອມກໍບໍ່ພ້ອມນະ. ແມ່ມັກກໍແມ່ເອົາເນາະ. ເອົາແບບນັ້ນຊະ. ໂຍ ມັນກໍຕ້ອງພ້ອມພຽງຮຽງໜ້າກັນແລ້ວ ກັນຊິສ້າງຄອບຄົວ. ຊິພ້ອມແຕ່ເຈົ້າ ເນາະ ພ້ອມແຕ່ແມ່ກັບລູກບໍ່ພ້ອມກໍບໍ່ໄດ້ອີກ. ຢູ່ດົນໄປພັດເກີດບັນຫາເລື່ອງລາວ. ບໍ່ດອກ ບໍ່ເປັນຫຍັງ ເອົາກໍເອົາ ນະ. ລູກວ່າຫັ້ນໃດ ລູກໃຫຍ່ໃຫ້ລາວວ່າເອົາກໍເອົານະແມ່ເອີຍ. ບໍ່ເປັນຫຍັງນະລູກ ຜູ້ຊ່ອຍຫາຄືກັນເນາະ. ເປົ້າໝາຍຊິຢາກໄດ້ຜົວນະ ຄືໃຫ້ມາດຳນາຊ່ອຍ. ມີຜູ້ດຳນາ. ມາໄຖນາຊ່ອຍ. ຢ່າວ່າໄດ້ໝົດຍາມດຳນາເລີຍນີ້. ເບິດດຳນາແລ້ວ ຍາມດຳນາໄປນີ້ ເບິດຍາມດຳນາແລ້ວ ໄປໃຜໄປມັນກ່ອນ ແຍກຍ້າຍກັນຢູ່ຄົນລະຫຼັງກ່ອນບໍ່? ມີຜູ້ດຳນາ. ໂອ້ ຄັນ ນັ້ນຈັ່ງໃດ ສະແດງວ່າເພິ່ນນີ້ເພິ່ນວາງແຜນຊີວິດຄອບຄົວນີ້ແບບໝັ້ນຄົງເລີຍໄດ້ບໍ່ເນາະ? ເນາະ ກໍຊິ ຄັນຈັ່ງຊັ້ນຄືຊິບໍ່ແມ່ນບ່າວນົງໄດ້ຊັ້ນ. ບ່າວນົງດຳນາບໍ່ເປັນ ເຮັດນາບໍ່ເປັນເດ້. ໂອ້ ມັນເປັນເດ້. ຮະ? ເບິ່ງບໍ່ວ່າບໍ່ເປັນຄົນ. ບໍ່ເປັນເດ້ຂ້ອຍ. ຍັງຂ້ອຍດຳເປັນ. ເຈົ້າເບິ່ງຂ້ອຍເຮັດນາປີນີ້ໄດ້ຫົກສອບ ເຈົ້າຄິດເບິ່ງ. ນາບັກຫຼາຍໄຮ່. ນາບັກຫຼາຍໆໄຮ່ ນາຫົກໄຮ່ໄດ້ຫົກສອບ. ເຈົ້າວ່າຂ້ອຍເປັນບໍ່? ຢາກຂ້ອຍບໍ່ ນັ້ນ ເຈົ້າກໍຄິດເບິ່ງ ຫົກສອບ ຫົກໄຮ່ມັນກໍໄດ້ຫຼາຍສອບ ຂ້ອຍເຮັດໄດ້ຫົກສອບນະ. ຫົກໄຮ່ຫົກສອບ. ສະແດງວ່າ ອັນ ມາລະ ມັນຄືຊິປັກເພິ່ນ ເປົ້າໝາຍບ່າວນົງນີ້ຄືຊິຫຼຸດໄປແລ້ວ ເພາະວ່າບ່າວນົງເຮັດນາບໍ່ເປັນ. ບໍ່ເປັນ ເຮັດບໍ່ເປັນ ເຮັດແນວໃດຊະ? ບໍ່ເປັນກໍຊິມາຄືເກົ່າ. ອາໂຢ ບໍ່ເປັນກໍຊິສອນເດີແມ່ນບໍ່? ບໍ່ເປັນກໍຊິສອນບໍ່? ດຳໄຮ່ດຳນາພຸ້ນລະເນາະ. ພ້ອມສອນແມ່ນບໍ່? ໂດຍ. ພ້ອມສອນເດ້ພໍ່ແມ່ພີ່ນ້ອງ. ສະແດງວ່າແນວເລີກກໍດີ້ນມີຫຼຸດແລ້ວນະ ບ່າວນົງ. ເອົາແລ້ວບາດນີ້ ເປັນລະວ່າເຫິງລະວ່າບ່າວນົງ ເວົ້າບໍ່ເປັນ. ຂ້ອຍຊິກ້າມາຜູ້ດຽວບໍ່ເດ້ ຈັນເອີຍ. ເອີ ເປັນໃດເນາະບາດນີ້ເນາະ. ບ່າວນົງຊິກ້າມາຜູ້ດຽວ ບໍ່? ມາຜູ້ດຽວໄດ້ພອນ. ໂອ້ຍ ບໍ່ວ່າກໍຢ່າ ເປັນໄປທາງຂອງເຂົາ ກໍບໍ່ໄດ້ອັນນັ້ນເນາະ. ເນາະ ເພິ່ນກະຕັ້ງຄ່າສິນສອດໄວ້ແລ້ວ ພີ່ນ້ອງເນາະ. ກົບໄປກົບມາ ໄປຖາມເອື້ອຍລອຍເຊົ້ານີ້ ຖາມນາງລອຍວ່າ 3 ລ້ານ ພໍມາຖາມນ້ອງພອນອີກ ວານນີ້ 10 ລ້ານ ມື້ນີ້ອີກ 5 ລ້ານ ຈັ່ງໃດສິນສອດນີ້ຄື ສິນສອດມີຢູ່ ບໍ່ນິ່ງເລີຍ ຄືກັບ ນາງລອຍຫັ້ນ ຖາມແນວໃດ ຊິຖາມນາງລອຍ ຄືກັບອັນຫຸ້ນນີ້ແຫຼະ ຫຸ້ນຂຶ້ນລົງ ຂຶ້ນລົງແຕ່ລະມື້ ຄືກັບລາຄາທອງຄຳ. ໂອ້ຍ ເພິ່ນນີ້ມີລາຄາຫຼາຍ. ເຈົ້າກໍໄປຖາມໄດ້ເລີຍ ເຂົາ ຄັນມີທອງ ເຂົາຄົນໃຫຍ່ເວົ້າລະວ່າ ໃຫ້ໄປຖາມຄົນ ຖາມນົກແຫ່ງມັກ ໄປຖາມແນວນັ້ນ. ຖ້າເຂົາລັອກເຖົ້າແກ່ຢູ່ບ້ານນີ້ແຫຼະ. ໂອ້ ຕ້ອງໄປຖາມເຖົ້າຖາມແກ່ອີກ. ໂຮມເຂົາໂຮມເຮັດໄດ້ ເຖົ້າແກ່ກໍບໍ່ແມ່ນຂຶ້ນກັບເຮົາຕິວ່າເຮົາຊິເອົາສ່ຳໃດ. ເພາະ ສົມມຸດວ່າແບບສອງຄົນເວົ້າກັນຄ່າດົງຄ່າດອງນີ້ກໍໄດ້ຄືກັນບໍ່? ເນາະ. ເຕີອ້າຍຂ້ອຍເວົ້າເອງ ແຮ່ງວ່າ 6 ລ້ານ 6 ລ້ານເຕີ ອັນນີ້ໃຫ້ຄົນເຈີບ້ານເວົ້າ ບໍ່ເປັນນະ. ຂ້ອຍຖາມ ບັດແມ່ຮ້າງຄືແພງກວ່າສາວໂສດແທ້? ໜັກປະມານພວງຜູ້ໃຫ້ 21 ລ້ານ. 21 ລ້ານ. ລູກຫ້າຄົນ. ລູກຫ້າຄົນ. ຕິດມານາແລກນະ. ປະມານສອງຄູ່ ລູກໃຫຍ່ແລ້ວ ລູກກັບລູກນ້ອຍນະ ລູກກົກ ຜູ້ໃຫຍ່. ໂອ້ ແມ່ຮ້າງນີ້ແພງກວ່ານະ 6 ລ້ານ. ແມ່ຮ້າງຄ່າດອງແພງນະເນາະ. 21 ລ້ານ. 21 ລ້ານ. ອໍ ຄ່າດອງຜູ້ສາວຊິຮອດຢູ່ບໍ່? ຄັນຄ່າດອງຜູ້ສາວໂສດບໍ່ຮອດ 21 ລ້ານ ຊິບໍ່ເອົາຜູ້ສາວດີກວ່າຊິບໍ່? 25 ລ້ານພຸ້ນ. ໂອ້ຍ 25 ລ້ານ ກໍເຮັດຢູ່ເຮັດກິນເປັນຢູ່ບໍ່? ບໍ່ຈັກ ຂ້ອຍບໍ່ຈັກ ຂ້ອຍບໍ່ຈັກ. ຍັງມີແພ້ແມ່ຮ້າງແລ້ວບ່າວນົງເນາະ. ແມ່ຮ້າງນີ້ເຂົາເຮັດຢູ່ເຮັດກິນເປັນແລ້ວບ່າວນົງ. ອັນແບບນີ້ມັກຢູ່ບໍ່ນີ້ ແບບວ່າບ່າວບາງນີ້? ໂສດຢູ່ເດ້. ບໍ່ໄດ້ ເອົາໃຫ້ມັນນິ່ງດິ ເອົາໃຫ້ມັນນິ່ງດິ ສາວພອນ. ເອີຍ ພອນ. ອ້າວ ຕາຍເລີຍບັດນີ້. ມັນແບບວ່າ ມັນບໍ່ນິ່ງຫັ້ນນະ ເນາະ. ເຫັນຜູ້ໃດຫຼໍ່ແລ້ວຂໍເປັນແຟນເບິ່ງ. ມັກເລີຍ ມັກແຕ່ຜູ້ດຽວ. ລະຫວ່າງສອງຄົນນີ້ເຈົ້າຊິເລືອກຜູ້ໃດນີ້? ຂ້ອຍກັບລາວເຈົ້າຊິເລືອກໃຜ? ໂອ້ຍ ແຕ່ວ່າເຮົາລຸ້ນນ້ອຍເດ້ເຮົາ. ໄປພີ່ນ້ອງ. ແຕ່ວ່າບ່າວນົງນີ້ອາຍຸກໍຊິຫຼາຍແດ່ນະ. ຫຼາຍ 30 ຮັດ 50 ແລ້ວບໍ່? ບໍ່ຮອດ. ເບິ່ງ ເຈົ້າກໍເບິ່ງໜ້າຂ້ອຍ 50 ບໍ່? 30. 30 ນີ້ຮອດເນາະ. ກໍຊິປະມານນັ້ນເນາະ. ເຈົ້າລອງຖາມບ່າວນົງເບິ່ງດູ. ບໍ່ ຂ້ອຍສັງເກດເບິ່ງ. ເຮົາເດ້ 30 ເຮົາເດ້ ປະມານສ່ຳໃດ? ເຈົ້ານັ້ນຈ້ະ. ອັນນີ້ຫຼານຂ້ອຍຊິສ່ຳໃດເອົາ? ຫຼານກໍຊິນ້ອຍກວ່າຕິ? ສ່ຳໃດລະ? ຮະ? ເຈົ້າ 26 ປີ. ໂອ້ຍ 26. ດຽວ ຂ້ອຍວ່າເຈົ້າອັນ ຂ້ອຍມາທຳອິດຂ້ອຍຄິດວ່າ 40 ແລ້ວ. ມາຖາມອີ່ຫຼີວ່າ 29. ແສດງວ່າເພິ່ນອາຍຸນ້ອຍ. ໄປພີ່ນ້ອງ ມື້ນີ້ກໍມາສາລະພາບ ຊິມາສາລະພາບເພິ່ນເດ້. ໂອ້ ສາລະພາບເລີຍບໍ່? ແມ່ນ. ໂອ້ ສາລະພາບໄດ້ມື້ນີ້ເດ້. ທຳໃຈໄດ້ແລ້ວບໍ່? ສະແດງວ່າຫຍັບເຂົ້າໃກ້ໆໄດ້ບໍ່? ມາສາລະພາບ. ໂອ້ ອັນໃກ້ໆຫູແລ້ວເນາະ. ໂອ້ ໃກ້ໆເລີຍ. ເພິ່ນຊິມາສາລະພາບຄວາມຈິງ. ສາລະພາບໄດ້ມື້ນີ້ ຕັດໃຈຊະເດີ. ເອີຍ ຢຽບຢາເຂົາລົງ. ໄດ້ຍິນແລ້ວບໍ່? ຕັດໃຈຊະເດີ. ໂອ້ ໂອ້ ແລ້ວເດ້. ເປັນເລື່ອງຄືອາໂກຍຍາວແທ້. ອາໂກຍ ສະແດງວ່າ ບໍ່ແມ່ນ ອັນບ່າວນົງກໍຊິມາເວົ້າເຫດຜົນນັ້ນແຫຼະ. ບໍ່ແມ່ນສາລະພາບດອກ. ອັນ ເວົ້າສູ່ຟັງເນາະ. ມາເວົ້າສູ່ຟັງ ເພື່ອນພີ່ນ້ອງ. ບ່າວນົງກໍ ເວົ້າແບບໃດ ໝົກສອງບ່າວນົງ. ເພິ່ນກໍວ່າຮັກເຈົ້າ ເຈົ້າວ່າມັກຂ້ອຍ ມັກຂ້ອຍແລ້ວມັນ ເຈົ້າຊິມັກຂ້ອຍບໍ່? ຂ້ອຍບອກ ຂ້ອຍຊິຖາມ. ເຈົ້າຖາມຕົງໆບໍ່? ມັກບໍ່? ໃນຄວາມເປັນຈິງມັນກະຍັງແລ້ວເນາະ. ຊິໄປໃຫ້ ຊິມາມັກຜູ້ມາຖືກຊ່ອຍກໍຈັກຈັ່ງໃດບຸ. ເຮົາມາຊ່ອຍເພິ່ນ ເຮົາຊິມາມັກເພິ່ນ. ບໍ່ມັກກໍບໍ່ເປັນຫຍັງ ມັນເປັນໄປບໍ່ໄດ້. ບໍ່ມັກ ບໍ່ມັກກໍຢ່າ. ຂ້ອຍກໍບໍ່ໄດ້ຮ້າຍ ມັກກໍມັກ. ບໍ່ ມັກກໍມັກ. ຄັນເຈົ້າຖ້າຂ້ອຍອີກປະມານ 5-6 ປີຂ້າງໜ້ານີ້ ຊິເອົາຢູ່. ຖ້າໄດ້ບໍ່? ອັນບໍ່ແນ່ເນາະ. 5-6 ປີຂ້າງໜ້າ. ອັນນີ້ຄືຄຳສາລະພາບຈາກຜູ້ເປັນເປົ້າເນາະ. 5-6 ປີກໍຄື ກໍຢາກໃຫ້ເຈົ້າຂອງມີ ເອີ້ນວ່າມີຢູ່ມີກິນມີຄົບຫັ້ນແຫຼະ ໄປກໍບໍ່ຢາກໃຫ້ລາວລຳບາກຫັ້ນນະ. ແບບຢາກໃຫ້ສຸກສະບາຍແດ່. ແມ່ນ ຄັນຊິໄປກໍໃຫ້ສະໝິງ ສະໝິງໃຫຍ່ກ່ອນ ຮູ້ຄວາມໃຫຍ່ ບອກໄດ້ໃຊ້ເປັນ. ຂ້ອຍເອົາ ຂ້ອຍຖາມມັນ ລູກເຈົ້າ ຂະໜາດເຈົ້າຍັງບອກບໍ່ໄດ້ ແລ້ວເຈົ້າຊິເອົາຜົວໃໝ່ ລູກພໍ່ໃໝ່ຊິບອກໄດ້ຢູ່ບໍ່? ບອກໄດ້ຢູ່ແລ້ວ ບໍ່ເປັນຫຍັງ. ແມ່ນບໍ່? ຂະໜາດລູກ ຂະໜາດແມ່ແທ້ໆ ຍັງບອກຍາກປາກປຽກເລີຍ. ກໍຜູ້ອື່ນເຂົາຊິບອກໄດ້ຢູ່ຕິ ລູກເຈົ້າ? ມັນໄດ້ນະ ບອກເປັນຫຍັງລູກ. ຈັກແລ້ວເນາະ ຢ້ານໄດ້ແລ້ວພັດ ຫ້ວຍ ພໍ່ບອກບໍ່ໄດ້ເນາະ ພໍ່ບອກບໍ່ໄດ້. ສາລະພາບເລີຍໄດ໋ນີ້ໄດ໋. ເດີ. ເຂົ້າໃຈບໍ່? ເຂົ້າໃຈ. ບໍ່ເສຍໃຈຕິ? ບໍ່. ບໍ່ເສຍໃຈ. ເຈົ້າກໍແນມໜ້າແດ່ຕິ ບໍ່ເສຍໃຈ. ບໍ່ເສຍໃຈກໍແນມໜ້າແດ່ຕິ ສະໝິງ ສະໝິງ ເອີຍ. ສະໝິງກໍຄຽດແລ້ວບາດນີ້ ສະໝິງກໍແນມໄປທາງອື່ນເລີຍ. ບໍ່ ມັນແນມທາງອື່ນແລ້ວ. ອ້າວ ແລ້ວວ່ານ້ອງເຮັດໄດ້ແລ້ວ. ເຮັດບາດນີ້ ສະໝິງກໍຢາກຮ້າຍບາດນີ້ ພີ່ນ້ອງ. ໂທ້ ບ່າວນົງເພິ່ນສາລະພາບໄປແລ້ວ ພໍ່ແມ່ພີ່ນ້ອງ ດຽວເພິ່ນເວົ້າຕໍ່ເນາະ. ດຽວເອີຍເພິ່ນນັ້ນເວົ້ານຳບ່າວນົງເລີຍບາດນີ້. ອັນເອີຍພອນ ນ້ອງພອນເພິ່ນຄືນ້ຳຕາຊິອອກໄປເນາະ ແບບວ່າຖືກປະຕິເສດ. ໂອ້ຍ ພີ່ນ້ອງເອີຍ ກະຄືວ່າແຫຼະ ພີ່ນ້ອງ ມັນກະ ບ່າວນົງກະຍັງໜຸ່ມຍັງນ້ອຍ ແລ້ວກະຊີວິດອີກຍາວໄກ ເຮົາກະຢ່າຟ້າວຕັດສິນໃຈ ທຸກຢ່າງມັນຕ້ອງໃຊ້ເວລາ ການສ້າງຄອບຄົວມັນບໍ່ແມ່ນເລື່ອງງ່າຍ ພີ່ນ້ອງ. ບໍ່ແມ່ນເລື່ອງງ່າຍ. ຕາມທີ່ເບິ່ງ ບໍ່ແມ່ນເລື່ອງງ່າຍ ແຕ່ມັນກະບໍ່ຍາກສຳລັບຄົນທີ່ມີຄວາມພ້ອມ ແລ້ວກະມີຄວາມ ຈັ່ງໃດລະ ເອົ້າ ບ່າວນົງກະວ່າບໍ່ເປັນ. ຖ້າມີຄວາມພ້ອມມັນກະຊິ ທຸກຢ່າງມັນຊິງ່າຍຂຶ້ນ ແຕ່ເຮົາບໍ່ພ້ອມນີ້ມັນກະ ໂອ້ຍ ຊິເອົາ ໂອ້ຍ ຊິສ້າງຄອບຄົວນີ້ມັນ ຄັນເວົ້ານີ້ຄືວ່າງ່າຍ ເອົາໂລດ ປຶບປັບ ປຶບປັບ. ເວົ້າເນາະ ເພາະວ່າຄັນເອົາຄອບຄົວນີ້ຄືພາລະ ເຮົາຕ້ອງຂະຫຍັນຫາວ່າຊັ້ນລະ ເພື່ອຊິໃຫ້ລູກໃຫຍ່ຂຶ້ນມາຢ່າງສົມບູນ ໃຫ້ລູກໃຫຍ່ຂຶ້ນມາແບບວ່າມີປະສິດທິພາບ ວ່າຊັ້ນເຖາະ. ຢ່າຟ້າວໄຫ້ຕິສະໝິງ ສະໝິງ ຢ່າຟ້າວໄຫ້. ມັນໄຫ້ເມື່ອຄືນນີ້ ມັນເປັນພາບ ເນາະ ໄປເປັນຫຍັງ ມື້ນີ້ກໍເລີຍມາບອກເອື້ອຍເພິ່ນ ກໍບໍ່ໃຫ້ເພິ່ນຄາດຫວັງຫຍັງຫຼາຍກັບບ່າວນົງວ່າຊັ້ນເຖາະ. ບໍ່ເສຍໃຈຕິ? ບໍ່ເນາະ. ບໍ່ເສຍໃຈ ໃຫ້ຂ້ອຍມາໄດ້ຢູ່ບໍ່ບາດນີ້? ມາກໍມາເພິ່ນ. ອ້າວ ຂ້ອຍພີ່ນ້ອງ ເອື້ອຍເພິ່ນກໍບໍ່ໄດ້ເສຍອົກເສຍໃຈດອກ ກໍໃຫ້ ຄັນເຈົ້າເອົາຜູ້ໃໝ່ ຂ້ອຍກໍບໍ່ໄດ້ວ່າຫຍັງດອກ. ຄັນຖ້າໄດ້ 5 ປີຂ້າງໜ້າ ຖ້າ ຍັງຊິໃຫ້ຄວາມຫວັງຢູ່ ເຫັນໄໝເນາະ ບ່າວນົງຍັງຊິໃຫ້ຄວາມຫວັງຢູ່ 5 ປີຂ້າງໜ້າ. ບ່າວນົງກໍຢາກສ້າງເນື້ອສ້າງໂຕໃຫ້ມັນມີທຸກຢ່າງ ໃຫ້ມັນພ້ອມ ໃຫ້ພີ່ນ້ອງ ຄືວ່າບາງເທື່ອມັນກະ ຖ້າເຮົາບໍ່ພ້ອມ ບ່າວນົງກໍເວົ້າ ບອກຢ້ຳຕະຫຼອດ ຖ້າບໍ່ພ້ອມນີ້ມັນ ໂຕ ດີຕົນລູກວ່າຊັ້ນເຖາະ ຄືດີຕົນຈັ່ງໃດ ລູກເກີດມາແລ້ວຍັງທຸກຍັງຍາກ ດີຕົນເຂົາເຈົ້າ ນີ້ຄືແບບນີ້ແຫຼະນີ້ ດີຕົນເຂົາ ໃຫ້ເຂົາເຈົ້າເກີດມາແບບມີພ້ອມ ກໍບໍ່ໄດ້ວ່າພ້ອມແບບ 100% ດອກ ຢາກໃຫ້ແບບ ເອົ້າ ໄປພີ່ນ້ອງ ບໍ່ມີຫຍັງມື້ນີ້ ກໍຊິຈົບພຽງເທົ່ານີ້ກ່ອນ. ເອື້ອຍພອນເພິ່ນກໍນ້ຳຕາຄ້າງໜ່ວຍແລ້ວເດ້ນີ້ ນ້ຳຕາຄ້າງໜ່ວຍແລ້ວ ສະໝິງ ສະໝິງແຮງງ່າຍ ຖ້າແຊງຕຶກນີ້ດອກ. ເບິ່ງໃນຂະໜາດສະໝິງຍັງບໍ່ຢາກໄປຍ່າງຫຼິ້ນເລີຍນີ້ ເຈົ້າຊິເຈຍຕິລູກມື້ນີ້ກໍຕາຍແລ້ວອະ. ໂອ້ ໂຕ ເຈົ້າອັນຫັ້ນກໍເມື່ອຍຕິລູກ. ແມ່ກໍເມື່ອຍແລ້ວເດ້ ຢູ່ແຕ່ໃນຕັກຕະຫຼອດ. ວ້າໂຕ ຫຳເອີຍ ບໍ່ຍ່າງຫຼິ້ນຄືບຸນມີເລີຍ. ບຸນມີມັນດີແລ້ວບໍ່ ທ້ອງຫັ້ນບໍ່? ດີແລ້ວ. ມື້ວານນີ້ຂ້ອຍໄປເອົາຢາໃຫ້ລາວເດ້. ໄປເອົາຢາໃຫ້ນ້ອງລອຍ. ໂອ້ ເຈົ້າຮູ້ວ່າຢູ່ໃສ? ໂອ້ ໃຜຊິຈັກ ເຊໂນພຸ້ນ. ໂດຍ ປ້າດ ໄກບັກໄກໆ ຂີ່ລົດຕັ້ງແຕ່ເຊົ້າຈົນຮອດຄ່ຳ. ຂ້ອຍກະຢາກຊ່ອຍລາວຫັ້ນແຫຼະ ລາວກະຄືເຫັນກະສ່ຳວ່ານ້ອງນຸ່ງຫັ້ນແຫຼະ. ໂດຍ ລາວກະບໍ່ມີລົດຍານພາຫະນະເນາະ ກະຖືວ່າຂ້ອຍກະເປັນທຸລະໃຫ້ເພິ່ນ. ເຈົ້າຈັ່ງໄປຖາມນາງລອຍ ປ້າ ກະຢາກເປັນບ້າ ຄັນໄປຖາມຄົນນັ້ນ. ເອົ້າ ກະລາວບໍ່ໄດ້ຖາມ ລາວກະບອກ ລາວເວົ້າສູ່ຟັງ. ໂອ້ ລາວເວົ້າສູ່ຟັງ ລາວເວົ້າສູ່ຟັງ ເວົ້າແນວໃດ? ລາວເວົ້າສູ່ຟັງ ທີ່ຈະເວົ້າໃຫ້ລາວຟັງ ເຂົ້າໃຈບໍ່? ເວົ້າແນວໃດລາວເວົ້າ? ຂ້ອຍກະບໍ່ບອກດອກ. ເອົາ ບອກເປັນຫຍັງເອີຍ ບອກໂລດ ຂ້ອຍຊິຈັກນີ້. ມັນເປັນຄວາມລັບ ຈັ່ງເຖິງຈະ ໂອ້ຍ ເຈົ້ານະມາບອກ ເຈົ້ານະ ມັນເປັນຄວາມລັບທີ່ເປີດເຜີຍບໍ່ໄດ້. ບອກກໍ ບໍ່ແມ່ນເຂົ້າສາເບິດບ້ານແລ້ວບໍ່ນີ້? ຕໍ່ ຕໍ່ວ່າ ຢ້ານເຂົ້າສາເບິດບ້ານນີ້ ເອົາອີກແລ້ວ. ຜູ້ໃດກໍວ່າພໍ່ບັກປອງ ພໍ່ບັກປອງ ໃຫ້ພີ່ນ້ອງ. ໄປທາງໃດເຂົາກໍເອີ້ນບ່າວນົງພໍ່ບັກປອງພຸ້ນ. ຈັ່ງວ່າເດີ ບ່າວນົງກະມາບອກເພິ່ນແຫຼະ ບໍ່ໃຫ້ເພິ່ນຕັ້ງຄວາມຫວັງຫຼາຍ. ມີຜູ້ໃໝ່ໂລດ. ບໍ່ແມ່ນຫຍັງເດ້ ຢ້ານຂ້ອຍດີບໍ່ພໍກັບເຈົ້າຫັ້ນນະ ເຂົ້າໃຈບໍ່? ບາງເທື່ອຂ້ອຍຊົ່ວຫຼາຍກວ່າເຈົ້າ ຢ້ານເຈົ້າຮັບບໍ່ໄດ້. ເຈົ້າຮັບໄດ້ບໍ່ ຂ້ອຍຊົ່ວນີ້? ບໍ່ໄດ້ດອກ. ນັ້ນ ເຫັນບໍ່? ເນາະລະ ບໍ່ ຂ້ອຍກໍຢ້ານເຈົ້າຮັບບໍ່ໄດ້ເດີ ຂ້ອຍມັນບໍ່ໄດ້ດີ ຢ້ານເຮົາດີ ຢ້ານຂ້ອຍດີບໍ່ເຖິງເຈົ້າແລ້ວ ຢ້ານຂ້ອຍດຸບໍ່ເຖິງເຈົ້າເນາະ ສາມິງ. ອີຊ່ອຍອາເຕວ່າລະເຮີ້ຍ ໄປກາງ ໄຄແນ່ລະບໍ່ ຄັນເຄິນ ຫຼືຍັງຄືເກົ່າ? ລູກໃຜໃຫຍ່ ເປັນຊ່ຳມະຂາວໃຜ ນີ້ລູກຂ້ອຍຍັງນ້ອຍ ເຂົາເວົ້າໃສ່ບ່າວລາວ ລູກຂ້ອຍຍັງນ້ອຍ. ລາວຍັງນ້ອຍ ໃຫ້ມີຜູ້ມັກຂ້ອຍເອົາເດີ. ບໍ່? ຄັນມີຜູ້ມັກນີ້ເອົາໂລດ. ເອົາ ພ້ອມໄປຢູ່ ໄປຢູ່ ເຂົາເຮັດນາຢານະ. ຕະ ໄປພີ່ນ້ອງ ສາວພອນເພິ່ນ ຖ້າຜູ້ໃດມັກນີ້ພ້ອມເອົາເລີຍ. ຜູ້ໃດເນາະຊິມາເປັນຊ້າງຂາວໜ້າໃຫ້ເພິ່ນ. ໂອ້ຍ ແຕ່ບ່າວນົງນີ້ເຮັດນາບໍ່ເປັນ ພີ່ນ້ອງ ເຮັດນາບໍ່ເກັ່ງ. ຖ້າເຮັດອັນອື່ນນະເກັ່ງຢູ່. ເຮັດນາປີນີ້ກໍຍັງໄດ້ແຄ່ຫົກສອບໜຶ່ງ. ປີໜ້າບ່າວນົງຊິບຸກເບີກໃໝ່. ບຸກເບີກໃໝ່ຄ່ອຍວ່າກັນນະ. ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່. ໂຕ ນັ່ງຄຸຍກັບເອື້ອຍພອນເກືອບ 20 ນາທີ 20 ກວ່ານາທີ ມາສາລະພາບເພິ່ນນັ້ນນີ້. ເອື້ອຍພອນ ນ້ອງພອນເພິ່ນຈົນແບບນ້ຳຕາຕົກໃນ ເພິ່ນເນາະ. ໂອ້ຍ ລູກເຈົ້າ ນ້ຳຕາຕົກໃນ. ບ່າວນົງກໍຂໍໂທດຂໍອະໄພຫຼາຍໆ. ຈັກວ່າເພິ່ນຊິເສຍອົກເສຍໃຈກໍບໍ່ຮູ້ແຫຼະ ແຕ່ມາບອກຄວາມຈິງດີກວ່າ ເພິ່ນເນາະ. ເພາະວ່າ FC ຫຼາຍຄົນກໍມາໃຫ້ໄປບອກຄວາມຈິງຊະ ຢ່າໃຫ້ຄວາມຫວັງກັບເພິ່ນ ເພິ່ນວ່າ. ມັກຫຼືບໍ່ມັກກໍມາບອກ ເພິ່ນວ່າ. ບ່າວນົງກໍຄືບອກພໍ່ແມ່ພີ່ນ້ອງນັ້ນແຫຼະ. ມື້ນີ້ປະນົງມາຕີກັນ ເຮົາກໍມາຖ່າຍມາຊ່ອຍເພິ່ນ ເຮົາພັດຊິມາເອົາເພິ່ນ ມັນກໍຄືຊິ ມັນຊິວ່າ ມັນຄືຊິບໍ່ແມ່ນວ່າຊັ້ນເຖາະ. ແຕ່ວ່າບ່າວນົງກໍຄິດຢູ່ວ່າ ຖ້າເພິ່ນຖ້າໄດ້ກໍຖ້າໂລດ 5 ປີຂ້າງໜ້າ. ບ່າວນົງກໍຊິເຖົ້າແລ້ວ ເກືອບ 35 ພຸ້ນແຫຼະ. ຂໍແຮ່ງເຖົ້າແລ້ວ. ເອົາບໍ່ໄດ້ແລ້ວ ເນາະ. ເອົາ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ. ຈະໄດ້ຂໍຂອບໃຈຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງລຸງປ້າ ໂດຍ ໂດຍ ເບິດສູ່ຄູ່ສູ່ຄົນ. ຈະຊື້ໃຫ້ພອນນະ.